Tơ ching ani chnak ko mi tơ mu aji. Wan pon. ກາບສະບາຍດີເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາອີກຄັ້ງ. ສຳລັບວັນນີ້ພວກເຮົາກໍຂຶ້ນມາຢູ່ເທິງໄຮ່ໃໝ່ເນາະ. ໄຮ່ອັນນີ້ແມ່ນໄກພໍສົມຄວນເນາະ. ເຮົາຍ່າງມາຈາກບ້ານ ໃຊ້ເວລາການຍ່າງ 30 ກວ່ານາທີເນາະ ຈຶ່ງມາຮອດນີ້ ຫຼືວ່າຫຼາຍກວ່ານັ້ນ ຖ້າວ່າເຮົາຍ່າງຊ້າເນາະ. ເພາະວ່າໄຮ່ຢູ່ລຸ່ມນີ້ເຮົາສັກແລ້ວ ກໍຕ້ອງໄດ້ມາສັກຕໍ່ຢູ່ນີ້ອີກ. ເຮົາເລັ່ງແດ່ສັກເຂົ້າໄຮ່ ເພາະວ່າໝູ່ບ້ານເຮົານີ້ເຂົາມີການສ້ອມແປງສາລາກວນເນາະ. ເຮົາຕ້ອງໄດ້ເລັ່ງໃຫ້ມັນສຳເລັດໄວເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້. ສົບມືໃຊ້ແຕ່ຂ້າງດຽວ. ອັນນີ້ເຮົາໝາຍເສັ້ນທາງໄວ້ ນີ້ ເສັ້ນທາງເຮົາຍ່າງຂຶ້ນແຕ່ບ້ານຮອດຖຽງໄຮ່ ໝາຍໄວ້ເພື່ອບໍ່ໃຫ້ເຮົາປູກເຂົ້າ. ບັນຍາກາດຊ່ວງນີ້ນີ້ເອົ້າແຮງ ແດດນີ້ເຮົາເບິ່ງແບບວ່າມັນບໍ່ຄ່ອຍແຮງປານໃດ ແຕ່ວ່າມັນຮ້ອນ ມັນເອົ້າ. ແບບວ່າດິນກໍແຫ້ງແລ້ງ ເພາະວ່າຊ່ວງເຮົາເສຍຫຍ້າໄຮ່ນີ້ແທ້ແນ່ ມັນແດດ ແຕ່ວ່າດິນມັນຊຶມໆ. ອັນນີ້ນີ້ດິນກໍແຫ້ງແລ້ງ ເພາະວ່າດົນແລ້ວຝົນບໍ່ຕົກ. ແມ່ກັບນ້ອງແຍກນີ້ແມ່ນເສຍຫຍ້າ ບ່ອນທີ່ເຮົາໄດ້ປູກເຂົ້າໄວ້ລຽບຮ້ອຍ. ຖ້າວ່າເຮົາບໍ່ເສຍນີ້ມັນຮົກຫຼາຍ ໂດຍສະເພາະນີ້ຕົ້ນແຄມກັບຫຍ້າຄານີ້ຂຶ້ນໄວຂະໜາດ. ຫຍ້າຄານີ້ເຮົາຕ້ອງເສຍ ແບບວ່າເຮົາຂຸດຈົນຮອດຮາກ. ຖ້າວ່າເຮົາຂຸດບໍ່ຮອດຮາກ ແບບວ່າເຮົາເສຍຄືຫຍ້າທົ່ວໄປນີ້ ມັນປົ່ງໄວຂະໜາດ. ເຮົາຂຸດຮອດຮາກອັນນີ້ແຫຼະ ໃຊ້ເວລາດົນ ເວລາເຮົາເສຍມັນບໍ່ໄປບໍ່ມາ. ຕອນນີ້ກໍເວລາ 11 ໂມງ ເຮົາມາສັກຄັ້ງນີ້. ຕອນເຊົ້ານີ້ແມ່ນເຮົາສັກເຂົ້າເບື້ອງອັນນັ້ນໃກ້ທ່ຽງ. ພໍດີແນວພັນທີ່ເຮົາປູກເບື້ອງນັ້ນນີ້ມັນເບິດແລ້ວ ເຮົາຕ້ອງມາປູກເບື້ອງນີ້ອີກ ແນວພັນໃໝ່. ໄຮ່ອັນນີ້ນີ້ເຮົາຈະປູກເຂົ້າມີສາມແນວພັນເນາະ, ເຂົ້າໜຽວນີ້ສອງແນວພັນ ແລ້ວກະເຂົ້າເຈົ້າອີກ. ໄຄແນ່ ວັນນີ້ກໍມີບາງຊ່ວງມັນບໍ່ແດດເນາະ ອາກາດມັນບົດ, ແຕ່ວ່າຊ່ວງມັນແດດກໍເອົ້າແຮງອີ່ຫຼີເນາະ ຮ້ອນແຮງ. ແມ່ກໍເສຍຫຍ້າໃກ້ອັນທ່ຽງຫັ້ນເນາະ ເພາະວ່າບ່ອນນັ້ນນີ້ສ່ວນຫຼາຍມີແຕ່ຫຍ້າຄາກັບຕົ້ນແຄມ ຮົກອີ່ຫຼີ. ພັກທ່ຽງເຮັດອາຫານການກິນ. ຊີ້ນໄກ່ເຮົາຕາກແຫ້ງ. จะมาได้ดีมากก็จะมา มันก็เจ้าได้ตับ ได้มากบ่นะสิเด็ก ຜັກໝາກແຕງ ຕຳສົ້ມ ມັນກໍເຈົ້າແຕງຊິດາວກັນເຕີ ເຕີ ຊາວ ແລ້ວບໍ່ແລ້ວຈະມາໄດ້ຊິດາວກັນເຕີ ມາດາວກັນຢູ່ໃສ ພວກນີ້ອັບເຈົ້າ ບາດເຈົ້າ ມັນກໍຍັງເຮັດຕາມລາວ ເຈົ້າເປັນຕາມພົມ ພົມ ພົມ ເອົາ ຄືແມ່ນດາວ ເອົາ ເຈໂຕໄລ່ ຢາກໂຫອັດມືສະເຕະ ໂອ້ ແຕ່ແມ່ໆ ໄດ້ເກະອາມາ ນຳໄອ້ເຈມາ ອັນນີ້ ໄອ້ກະກັນນີ້ ອາມຸມ ອາມາເຍຢີ ຕະເປຍ ຕະເຈງ ອັນນີ້ ຕະໜັກ ເອົາ ມີຕະໝູ່ຈີ ອາມາເຍຢີ ເອົາໄວ້ ໃຫຍ່ ກໍຕະມກະໄດ້ ໄວ້ຈຳກະລາງ ດິຈາມກາງຕະລາ ນ້ຳປາທີ່ພີ່ໆ ທີ່ມາທ່ຽວເຂົາປະໄວ້. ສ່ວນອັນນີ້ນີ້ແມ່ນປາລາເນາະ ປາລາ ຫຼືວ່າປາແດກເນາະ ປາແດກສຳເລັດຮູບ. ໃສ່ສົ້ມຕຳຕ້ອງໃສ່ຫຼາຍໆແດ່ຈັກໜ້ອຍ. ໂອ້ ຊິພໍຢູ່ບໍ່ແບບນີ້? ແລ້ວຕຳໄກ່ອົງອາດລາວ. ພາເຂົ້າຕອນທ່ຽງຂອງພວກເຮົາກໍສຳເລັດລຽບຮ້ອຍ ສົ້ມຕຳໝາກແຕງ ແລ້ວກະຕົ້ມຜັກໃສ່ຊີ້ນໄກ່ ແລ້ວກະປີ້ງປາ ປາຫວານ. ເອົາ ມາ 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 ທຸກຄົນ ກິນເຂົ້າທ່ຽງນຳກັນ. ຖຽງເຮົານ້ອຍ ຜູ້ໜຶ່ງຕ້ອງໄດ້ນັ່ງລຸ່ມ ນັ່ງລຸ່ມກໍບໍ່ຍາກດອກ ເພາະວ່າຖຽງນີ້ບໍ່ສູງ ພໍດີສ່ຳ ອັນເຮົາຕັກເອົາມາກິນ. ນ້ຳປາ ເຮົາກິນຮ້ອນ ອາກາດກໍຮ້ອນ ກິນເຂົ້ານີ້ເຫື່ອແຕກເຫື່ອແຕນ. ນີ້ຈ້ະ ນ້ອງແປນ. ເອົາກິນ. ຕອນແລກນີ້ເຮົາບໍ່ໄດ້ຊັກເຂົ້າ ມີແຕ່ອອກໄປເສຍຫຍ້າ ແດດແຮງພີ່ນ້ອງເອີຍ ແຕ່ກະເຮັດຫຍັງບໍ່ໄດ້ ຈຳເປັນຕ້ອງໄດ້ເສຍ. ເຮົາລົງມາເສຍຫຍ້າກະເບື້ອງນີ້ ເບື້ອງທີ່ເຮົາຊັກເຂົ້າຕອນເຊົ້າ. ແດດກຳລັງແຮງ ຕອນນີ້ກໍເວລາ 1 ໂມງ 1 ໂມງແລງ. ສຳລັບວັນນີ້ຂ້ອຍກະພັກຈາກການເສຍຫຍ້າ ຊິເມືອກ່ອນ ເມືອແປງຈັກໄດໂມ ສ່ວນເມຍກັບແມ່ນີ້ຍັງເສຍຫຍ້າ ຂ້ອຍກັບນ້ອງຊາຍນີ້ຊິຍ່າງເມືອເນາະ ເມືອແປງຈັກໄດກ່ອນເນາະ ເພາະວ່າຄືນນີ້ເຮົາກໍຢູ່ແບບມືດໆ. ແລ້ວກໍສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ເລີຍ. ຕ້ອງຂໍຂອບອົກຂອບໃຈ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ. ຖ້າວ່າບໍ່ຢາກພາດຜົນງານການເຄື່ອນໄຫວຂອງພວກເຮົາ ກໍຢ່າລືມກົດໄລ້ ຖ້າຖືກໃຈກໍຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປເນາະ. ແລ້ວກໍຢາກຂໍອວຍໄຊໃຫ້ພອນໃຫ້ພີ່ໆ FC ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍບາຍ ພົບກັນໃນຄລິບຕໍ່ໄປ.